ບາຍດີເນາະ ມື້ນີ້ກໍພໍ້ກັບທີມງານສາຍທາງຄືເກົ່າເນາະ. ມື້ນີ້ກໍໄປສີເຂົ້າເນາະ ມື້ນີ້ກໍໄປກັບບ່າວໜາ ໄປສີເຂົ້າຢູ່ບ້ານອີ. ນີ້ຄືບັນຍາກາດ ນີ້ເອົາເຂົ້າໄປຂາຍພີ່ນ້ອງເອີຍ ດຽວມີເງິນຊື້ບັດ. ແລ້ວກໍຝາກຕິດຕາມຊ່ອງໃໝ່ເຮົາເດີ ເປັນກຳລັງໃຈໃຫ້ຊ່ອງເຮົາເດີ. ນີ້ຄືລົດໄຖບໍ່? ໂອ້ໂນ ໂອ້ ຖ້າບ່າວໜາຂັບລົດ ຂັບລົດນຳນີ້ຕ້ອງຂັບໄປນຳ. ໜ້າຕາ ນີ້ຄືຊຸບເປີລົດ. ນີ້ກະເຮົາມາຮອດຂົວອື່ນຫີນແລ້ວເນາະ ເຊິ່ງຂົວອື່ນຫີນນີ້ມັນກະຕໍ່ຫ້ວຍນີ້ ມັນກະເຊິ່ງກັບບ້ານຫ້ວຍຂະຫຍອງເນາະ ບ້ານເທິງຫ້ວຍຂະຫຍອງ ຜູ້ສາວວ່າທາງໜ້າ. ວ້າວ ໂອ້ຍ ພວກສີເຂົ້ານີ້ຢູ່ໃກ້ໆ ນີ້ກໍຕໍ່ກັບຫ້ວຍມັນ ນີ້ຈອດແລ້ວເຂົ້າ ທາງໜ້ານັ້ນຄືເນາະ ປ້ຳກະໂຮງສີ. ໂອ້ຍ ຫາເມື່ອຍ ເຈັບກົ້ນນີ້. ອັນນີ້ຄືສະພາບບັນຍາກາດຂອງບ້ານຫີນຫີນເນາະ. ໂອ້ ຊິກເປັນຊິກ. ອັນນີ້ຄືເຮືອນສ່ຽວຂ້ອຍເອງເນາະ. ຮອດແລ້ວເນາະ ໄປປ້ຳຄັນຕະຄູນເນາະ ໂອ້ ຊິເຂົ້າ ໂອ້ ຄືຊິງແທ້ຍາມ. ຄືບັນຍາກາດປ້ຳເນາະ. ຖອຍຫຼັງເຂົ້າແລ້ວອັນເນີ້ຍ ຄ່ອຍແດ່ ຄ່ອຍແດ່. ນີ້ຄືໂຮງສີໃຫຍ່ເນາະ ຂອງບ້ານຫີນ. ວ້າວ ແມ່ນ. ພໍດີເຊົ້າເລີຍ. ຍໍ ຍໍ. ໂອ້ ເຂົ້າລະລາຍເລີຍ. ໂອ້ ໂນ. ນາທີນີ້ບໍ່ແລ້ວບໍ່? ໂອ້ ບ່າວໜ້າຍ ຈັ່ງໃດ ຖາມຈິດໃຈໂຊເຟີຂັບລົດນີ້ເນາະ. ຫຼັງຈາກທີ່ເຮົາຖ້າປະມານ 30 ນາທີກໍແລ້ວແລ້ວເຂົ້າເຮົາ. ຕອນນີ້ເຮົາມາຊື້ນ້ຳມັນ ນ້ຳມັນກໍແພງຊ່ວງນີ້ ລິດ 15 ພັນ ນ້ຳມັນຂຶ້ນແຮງ. ເບິ່ງວ່າເຂົ້າສາມສອບໄດ້ຈັກ ເປັນເຂົ້າສານ ໂອ້ ໄດ້ສອງສອບ. ໃຈເຢັນໂຊເຟີ ໃຈເຢັນ. ໂອເຄ. ນີ້ກໍຄືປ້ຳນ້ຳມັນເນາະ ບ້ານຍາຮີນ ນ້ຳມັນລິດລະ ໂອ້ ລິດ 15 ພັນ. ກໍໄດ້ຕຸກ ໄດ້ຫ້າຕຸກ. 15 ພັນເນາະ ກອງໃຫຍ່ຕຸກນ້ອຍ ໄດ້ຫົກຕຸກ. ດຽວຂຶ້ນກ່ອນ ໄປເລີຍ ໄປເລີຍ ໄດ້ແລ້ວ. ປ້າດ ຄຸ້ມເປັນຄຸ້ມພີ່ນ້ອງເອີຍ ຊື້ 15 ພັນໄດ້ຫົກຕຸກ. ນີ້ຄືບັນຍາກາດຂອງບ້ານເຂົາເນາະ ຄືບ້ານລາວບໍ່ໂຂງ. ເຮົາກໍມາຮອດບ້ານແລ້ວເນາະ. ນີ້ຄືເຮືອນພໍ່ບ້ານເນາະ. ອັນນີ້ຄືໂຮງສີເກົ່າທີ່ຍົກໄປແລ້ວເນາະ. ມາຮອດເຮືອນເຮົາແລ້ວເນາະ ເຖິງເປົ້າໝາຍແລ້ວ. ໂອ້ ຄືຊິແມ່ນມີລົດບໍ່ຈະ ລົດມາ. ຕິດໄຟລ້ຽວແລ້ວບໍ່? ຕິດໄຟລ້ຽວແລ້ວ. ໂອ້ຍ ເອີຍ ເບົາ ເບົາແດ່. ຈັກປັດຊິງແທ້ນະ. ເບິ່ງ ເອົາ ເຮົາກໍມາຮອດເຮືອນບ່າວນາດແລ້ວເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍນະ ກໍຝາກກົດໄລກົດແຊແດ່ເດີ ເປັນກຳລັງໃຈໃຫ້ເຮັດຄລິບຕໍ່ໄປ. ໂອເຄ.